ປາກພຸ້ນ. ບໍ່ລົງໄປຫວາ ຈຸງໄປເລີຍ ໄປເລີຍ. ໂອ້ ຂຶ້ນຢູ່ເທິງກໍໄດ້. ເຈົ້າຊິຢູ່ຕູບເຈົ້າ. ນັ່ງເບິ່ງຊົມວິວ. ໃຫ້ປ້າລົງບໍ່ໄດ້ ຂັ້ນໄດ ບໍ່ມີອັນຈອງລົງ. ນັ້ນຈອງໄດ້ຫວາ? ຜູ້ຫຼັງລົດກໍມີກະທົງອັນດຽວໜຶ່ງອະມາ. ໝົດແລ້ວ. ນ້ອງເອີຍ ມື້ນີ້ເຮົາມາຫຍັງ? ມາເກືອປາ. ຢູ່ວັດອີ່ຫຍັງເກາະ? ເພິ່ນເອີ້ນວັດອີ່ຫຍັງອັນນີ້? ເອົ້າ ວັດປາບຶກ. ເອີ ງາມເນາະ. ເອີ ປູຫາກໍເຄີຍມາ. ຈັກໜ້ອຍເຮົາຊິລົງໄປເກືອປາແມ່ນບໍ່? ອັນນີ້ນ້ອງເຟີນ. ເອີ ນ້ອງເຟີນຢູ່ໃສ? ນ້ອງເຟີນ ນ້ອງເນີຍ. ຫັນໜ້າເຂົ້າມາຫາຄະນະກຳມະການເພິ່ນ ເພາະວ່າເພິ່ນກຳລັງລໍຖ້າເບິດມື້ ເພື່ອລໍຖ້າ ມາກັບແມ່. ນີ້ນ້ອງເຟີນ ຊອກຫານ້ອງເຟີນ ເມື່ອກີ້ນີ້ບໍ່ເຫັນ. ຮອດແລ້ວ ປາບຶກ ນີ້ ເປັນແບບນີ້. ປາຕົວໃຫຍ່. ຈ່າຍເງິນ ເອົາໄປເຮັດຫຍັງ 20 ພັນ? ຮະ? ໂຕໜຶ່ງ 50 ພັນ ສອງໂຕແສນໜຶ່ງ. ອໍ ໂຕດຽວກໍພໍ. ໄປ ໄປເກືອປາກ່ອນແລ້ວຈຶ່ງມາ. ດຽວເຮົາຍ່າງໄປເບິ່ງກ່ອນ ຍ່າງໄປເບິ່ງທາງລົງບ່ອນປ່ອຍປາບຶກວ່າມັນຢູ່ໃສ. ງາມເດ້. ມື້ນີ້ເປັນມື້ທີ່ເພິ່ນປ່ອຍປາບຶກ ມື້ນີ້ນະ. ນີ້ ສອງໂຕ 50 ພັນ. ອັນນີ້ແມ່ນຄະນະກຳມະການ ອັນນີ້ນະ ຄະນະກຳມະການເອົາປາໃຫ້. ໃສ່ເບິ່ງ ຍໍປາໃຫ້ເບິ່ງແດ່. ເອີ ຄູ່ໜຶ່ງ ຄູ່ໜຶ່ງຕົວລະ. ແມ່ນລະ. ໂດຍ ຂອບໃຈເດີ. ໄປ ບັດນີ້ນະ ເຮົາລົງໄປປ່ອຍປາຢູ່ລຸ່ມ. ອັນນີ້ແມ່ນຫົວອາຫານປາບຶກ. ວ້າຍ ກົ້ນລົງ. ບໍ່ ດຽວຈັກໜ້ອຍເຮົາຊິຍ່າງລົງໄປເກືອປາບຶກກັບນ້ອງເຟີນ ແລະ ນ້ອງເນີຍ. ເອົາ ນ້ອງເນີຍຈັບສອງຄູ່ພຸ້ນນະ. ໄປ ບັດນີ້ລົງໄປປ່ອຍປາ ໜຶ່ງຄູ່ປາບຶກ ຄູ່ໜຶ່ງ 50 ພັນກີບ. ເຮົາຈະລົງໄປປ່ອຍ ທຳອິດວ່າຊິເອົາອັນໂຕດຽວ ແລ້ວບັດນີ້ ໂອ້ຍ ປ່ອຍໂຕດຽວ ຢ້ານດຽວດາຍ ກໍເລີຍຊື້ມາເປັນຄູ່ ປ່ອຍຄູ່ໜຶ່ງ. ດຽວປູຊິລົງໄປລຸ່ມ ແລ້ວກະຊິປ່ອຍໃຫ້ເບິ່ງເດີ. ມາກັບຜູ້ຊ່ວຍ ຜູ້ຊ່ວຍຖືກະເປົາໃຫ້ກັບປາ. ໄປລົງລຸ່ມ. ຄ່ອຍຍ່າງເດີນ້ອງເອີຍ. ຍ່າງໆ ນ້ອງເອີຍ ຄ່ອຍໆ ເດີ. ຍ່າງລົງ ອີກຈັກໜ້ອຍກໍຮອດນີ້. ເຫັນບໍ່ອັນນັ້ນ ມັນມີອົງພະຢູ່ຫັ້ນເດ້ ນ້ຳບໍ່ແຫ້ງ ເພິ່ນເລີຍບູຊາຢູ່ຫັ້ນຕະຫຼອດ. ຍ່າງແມ່. ປ້າ ນ້ຳມັນກໍໃສ ໂຍນໄປໄກໆ. ເອີ ປານິນກໍດີ ມັນລະທ້ອງສີແດງເດ້. ແມ່ນລະເດີ ອ່າງປາບຶກ. ຮະ? ໃສ່ ພາໄປເບິ່ງດູ. ໃສ່ ເກືອໄໝ? ອີ່ຫຼ້າເກືອໄໝ? ເກືອປາ. ອັນນີ້ປານ້ອຍຕິບໍ? ນີ້ປາບຶກເດີ. ປານ້ອຍ ບັກຫຼາຍໆ. ເດ້ ປາບຶກນ້ອຍຢູ່ນີ້ກໍມີ. ອຍປາແລ້ວເດີ. ເມືອແລ້ວເດ້. ຢືນຢູ່ນີ້ ຕ້ອງມາຢືນຢູ່ນີ້. ເບິດລະ ເກືອເບິດລະ. ນ້ອງເລີຍ ຂອງອີ່ຫຼ້າຄືນານເບິດແທ້. ດີໆ ເກືອປາ ບໍ່ໄດ້ໂຍນໄດ້ດຶກເອົາ. ໜ້າມາອີກບໍ່? ມາຫຍັງ? ມາເກືອປາ. ມາຮອບໜ້າມັນຊິໃຫຍ່ແລ້ວແມ່ນບໍ່? ຮະ? ມາຮອບໜ້າມັນຊິໃຫຍ່ເນາະ. ເວົ້າແຮງໆດູ ເວົ້າໃນຫູຄໍ ຄົນໃສຊິໄປໄດ້ຍິນ. ບອກມັນໃໝ່ດູ ອັນນີ້ແມ່ນວັດອີ່ຫຍັງເກາະ? ວັດປາບຶກ. ເຮົາມານີ້ເຮົາຕ້ອງມາເກືອປາບຶກວ່າ ແຕ່ບໍ່ມີປາບຶກເນາະ. ເຂົາເອີ້ນປາຫຍັງອັນນີ້? ເກືອປາເບິດແລ້ວ ບັດນີ້ຊິຍ່າງຂຶ້ນເມືອ ຍ່າງຂຶ້ນເບິ່ງທາງເທິງວ່າເພິ່ນມີງານຫຍັງ. ມື້ນີ້ແມ່ນງານບຸນປ່ອຍປາບຶກປະຈຳປີ 2020 ທີ່ວັດໂພນສະຫງ່າ ວັງສະຫງວນ ອ່າງປາບຶກ ບ້ານອ່າງໃຫຍ່ ເມືອງສີໂຄດຕະບອງ ແຂວງນະຄອນຫຼວງວຽງຈັນ. ເປັນມື້ສຸດທ້າຍທີ່ເພິ່ນເປີດໃຫ້ເຂົ້າມາຮ່ວມປ່ອຍປານຳກັນ. ເມື່ອຍບໍ່ນ້ອງເນີຍ? ບໍ່ເມື່ອຍ. ປີໜ້າມາອີກເນາະ. ຊິເອົາເງິນໄປໜີບໃສ່ໄມ້ ແລ້ວກະປັກໃສ່ຕົ້ນ ຊ່ອຍເພິ່ນສົມທົບເຮັດບຸນເນາະ. ສຸກສະບາຍດີ ຈະເລີນພອນສາທຸຊົນອອກຕົນຍາດໂຍມ ສຳລັບເວທີ ມາຮອດຈອດເຖິງແລ້ວກໍດີເນາະ ກະຍິນດີຕ້ອນຮັບທຸກທ່ານທຸກຄົນເນາະ ກະເຊີນທ່ຽວຊົມຕາມອັດທະຍາໄສ ສຸດທ້າຍກະຄືສາດພະເວດສັນດອນເນາະ ທີ່ອົງພະສຳມາສຳພຸດທະເຈົ້າເພິ່ນປາດຖະໜາ ກະຄືບຸນມື້ວານນີ້ ເລື່ອງລາວຂອງພະເວດສັນດອນເນາະ ມື້ນີ້ກະຄືງານບຸນປ່ອຍປາບຶກເນາະ ຖ້າຫາກໃຜທາງສັດທາ ຜູ້ທີ່ຍ່າງກາຍໄປ ກໍຂໍອະນຸໂມທະນາບຸນນຳແມ່ອອກ ເຈດສະດາເນາະ ຜົນທາລີ ເພິ່ນກໍໄດ້ມາແຕ່ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພິ່ນກໍໄດ້ມີຈິດໃຈໃສ່ສັດທາ ຮ່ວມອຸປະໂມທະນາບໍລິຈາກຈາຕຸປັດໄຈ ເປັນເຈົ້າພາບເຈົ້າສັດທາຮ່ວມໃນງານບຸນປ່ອຍປາເນາະ ເປັນຈ ຳນວນຈະຕຸປັດໄຈ 50,000 ກີບ ເພື່ອບໍລິຈາກ ຫຼືວ່າບູຊາເອົາປາບຶກໜຶ່ງຄູ່ ເປັນຈຳນວນສອງໂຕເນາະ ກໍຂໍໃຫ້ເປັນບຸນເປັນກຸສົນ ບຸນພານຳສູ່ສຸກກາຍສະບາຍໃຈເນາະ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄຳໝາຍຄຳປາດຖະໜາເດີ ສາທຸ ສຸກທາງກາຍສະບາຍທາງໃຈເນາະ. ສຳລັບສາທຸຊົນອອກຕົນຍາດໂຍມຜູ້ທີ່ໄດ້ມາຮອດຈອດເຖິງແລ້ວກໍດີເນາະ ກໍຂໍຮຽນເຊີນຈະເລີນພອນ ຍົກຂາຊ້າຍຍ້າຍຂາຂວາ ກົ້ມສາມບາດ ຂາບສາມທີ. ສາທຸເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົບ ປາກົດໃນເມືອງຄົນ ຢ່າທຸກຈົນເງິນໃຊ້ ເພິ່ນວ່າເນາະ. ແລ້ວສຳລັບການເຮັດບຸນໃນມື້ນີ້ ມີແຕ່ວ່າກຳລັງຈະກັບບ້ານ.